ທັກທາຍສະບາຍດີ ພີ່ໆນ້ອງໆ ອັນນີ້ບັນຍາກາດຍາມແລງເດີ ບັນຍາກາດຍາມແລງຂອງວັນທີ 19 ເດືອນ 4 2026 ເນາະ. ທາງພໍ່ບ້ານພະເລາະລະ ມືດຝົນຕັ້ງແຕ່ເຊົ້າໆເນາະ ຄິດວ່າຝົນຊິຕົກແຮງ ກໍເລີຍວ່າຈະໄດ້ເດີນທາງໄປເນາະ ກຳລັງໄປເດີ ດຽວນີ້ເດີ ກຳລັງໄປວ່າຊິໄປລັດປາເນາະ ຖ້າວ່າຝົນຕົກ ຝົນຕົກຈາກລົງມາແລ້ວ ສົມມຸດວ່ານ້ຳຮ່ອງຫັ້ນນະ ນ້ຳຮ່ອງ ນ້ຳຫ້ວຍຫັ້ນນະ ມັນໄຫຼ ປາລະມັນຊິຂຶ້ນໄດ໋ ປາມັນຢາກຍ້າຍວັງເດ້ ມັນຂຶ້ນ. ປີຜ່ານມາລະ ພໍ່ບ້ານພະເລາະລະເຄີຍມາລັດປາ ມັນປີງຍຸກຍັກ ຍຸກຍັກ ຍຸກຍັກຢູ່ນຳປ່າຫຍ້າ ທ່ານຜູ້ຊົມເອີຍ ມືດໆຢູ່ ທື່ນໃສ່ ໂອ້ຍ ບາດດຽວ ບາດດຽວເຕັມຂອງບາງໃຫຍ່ນະ ຄັນຊິສົມມຸດເປັນໂລກໍຢູ່ລາວໆປະມານ 7-8 ໂລ ທ່ານຜູ້ຊົມເອີຍ. ບ້ານພະເລາະລະໄດ້ມາຮອດໜອງແລ້ວ ຝົນລະພໍດີຍິບຍັບ ຍິບຍັບ. ຈຸດປະສົງຂອງພໍ່ບ້ານພະເລາະນີ້ກໍວ່າຊິມາລັດຫາປາຂຶ້ນຫ້ວຍເນາະ ຄິດວ່າຝົນຕົກແຮງແລ້ວລະ ນ້ຳຮ່ອງນ້ຳຫ້ວຍສຸແລ້ວລະ ປາມັນຂຶ້ນ ເຄີຍໄດ້ຢູ່ ແຕ່ນີ້ມາເບິ່ງແລ້ວພໍດີຝົນໂດນ ພໍດີຫຼາຍກະໂຕນີ້ນະ ລະໄດ້ມາພົບເຫັນນະ ອັນນີ້ລະ ນ້ອງເພິ່ນໄດ້ມອງນີ້ເດ້ ມອງທີ່ເດີ ມອງທີ່ມອງສົບອັນນີ້ລະ ສົບນິ້ວມືນີ້ລະ ເພິ່ນວ່າເພິ່ນແກ່ ເບິ່ງເນາະ ປາເພິ່ນນີ້ທ່ານຜູ້ຊົມ ເປັນຕາສະອອນໄດ໋ ເອົາມາເຮັດປາແດກ ເຮັດປາແດກ ເຮັດຕາກແຫ້ງ ເຮັດປາແດກໄວ້ກິນ ເອົາໄວ້ກິນຫຼາຍມື້ຫຼາຍເດືອນ. ສະອອນ ສະອອນ ອັນນີ້ແມ່ນໆ ບ່ອນເພິ່ນຫາປູຫາປາເດີ ສາຍໜອງເທົາ ສາຍໜອງເທົາ ຄົນກໍບໍ່ຫຼາຍນະ ທີ່ມື້ນີ້ມັນເປັນວັນອາທິດເນາະ ຊິຫຼາຍຄົນເນາະ ກໍຜູ້ໃດກໍເກີະນຳຝົນນີ້ລະນະ ເກີະນຳຝົນນີ້ລະ ວ່າຝົນຊິຕົກແຮງແລ້ວເຂົາກໍບໍ່ມາ ຂ້ອຍຈະຕົກແຮງຂ້ອຍກໍມາ ເພາະວ່າເຮົາເຄີຍມາແລ້ວ ນ້ຳຫ້ວຍແລ້ວມັນສຸຫັ້ນນະ ປາມັນຂຶ້ນວ່າຫວ່ານບາດດຽວກໍໄດ້ເປັນກະຕ່າໄດ້ ທົ່ງທັງ ທົ່ງທັງ ທົ່ງທັງຢູ່ ມັນຈະຂຶ້ນ. ໂອ້ ໃສ່ມອງ ໃສ່ມອງກ່ອນ. ໃສ່ມອງກ່ອນທ່ານຜູ້ຊົມເອີຍ ຂີ້ພົງຫຼາຍແທ້ໆນະ. ໃສ່ຜູກໃສ່ຂີ້ແດ່ບາດນີ້. ຊິແກ້ເອົາທ່ານຜູ້ຊົມເອີຍ ຕົກຜູກຊົນເບື້ອງໜຶ່ງແລ້ວກໍຄ່ອຍແກ້ເອົາມາເນາະ. ເຫັນເພິ່ນເຮັດຄືວ່າໄດ້ນະ ແຕ່ວ່າມອງພໍ່ບ້ານພະເລາະລະມັນຫ່າງນະ. ຄັນຖືກກໍຖືກໂຕໃຫຍ່ ຄັນບໍ່ຖືກລະກໍບໍ່ຖືກ. ເອົາ ຫວ່ານແຫ ຫວ່ານແຫ ໃສ່ມອງຢາລະຫວ່ານແຫ ທ່ານຜູ້ຊົມເອີຍ ຫວ່ານໃຫ້ມັນນັ້ນເນາະ ຫວ່ານໃຫ້ມັນຕື່ນແລ້ວມັນກໍໄປຖືກມອງ. ມັນຕື່ນແລ້ວມັນກໍໄປຖືກມອງເນາະ ບາດນະ. ເດີ ເບິ່ງວິທີຫາກິນຂອງພໍ່ບ້ານພະເລາະເດີ. ປັນຍາຂອງພໍ່ບ້ານພະເລາະນະ ຊິໄດ້ປາເມືອປີ້ງເມືອຈີ່ຢູ່ບໍ່ມື້ແລງນະ. ຢ້ານແຕ່ມັນລອດມອງຫັ້ນແຫຼະ ທ່ານຜູ້ຊົມເອີຍ. ແຫບໍ່ລອດດອກ ແຫທີ່ ມອງແລ້ວ ມອງລະມອງຫ່າງໃດ ມອງ 3 ເຊັນ 3 ເຊັນເຄິ່ງ. ຄັນມັນຖືກປາລະ ສາມສີ່ໂຕກໍໄດ້ພໍປີ້ງແລ້ວ. ປານ້ອຍນະຄືຊິຖືກຫຼາຍຢູ່ນະ. ນີ້ ນີ້ຫຼາຍຢູ່ ຫຼາຍຢູ່. ຫຼາຍຢູ່ ຫຼາຍຢູ່ ທ່ານຜູ້ຊົມ. ປານ້ອຍ ປານ້ອຍ. ຫຼຸດແລ້ວບໍ່? ນັ້ນລະ ວາງແຫບາດດຽວ ທ່ານຜູ້ຊົມເອີຍ ເດີ ປານີ້ເດີ. ຫາກະຫວ່ານບາດດຽວ ເອົາມອງແກ້ອ້ອມໄວ້ ແລ້ວກະຫວ່ານແຫບາດດຽວເດີ ກະໄດ້ສ່ຳນີ້ລະ. ຄັນປີ້ງລະພໍໄດ້ປີ້ງແລ້ວ. ປາມັນຫຼາຍ ຫ້ວຍນີ້ ມັນເປັນແມ່ນ້ຳສາຍຫຼັກ ຫຼໍ່ລ້ຽງຊີວິດການເປັນຢູ່ຂອງຊາວເມືອງທ່າແຂກ ຊາວແຂວງຄຳມ່ວນ. ຫຼາຍເຕີບ. ມາໂຄມມອງເດີ. ນັ້ນແຫະອີກກ່ອນ ບາດທີສອງ. ບາດທີໜຶ່ງນີ້ກໍໄດ້ຫຼາຍເຕີບ ທ່ານຜູ້ຊົມເອີຍ. ເອົາບາດທີສອງ ບາດທີສອງ ບາດທີສອງ. ໝານເດີ ໝານເດີ ປາຄໍ່ລັອກໄປເສຍ. ໂອ້ຍ ເອີຍ ບໍ່ພື້ນຄັກປານໃດ ໄດ້ມອງໄດ້ ແຫໄດ້ກໍໄດ້. ມີແຕ່ບ່ອນນີ້ລະ ທ່ານຜູ້ຊົມເອີຍ. ບາດທີສອງ ບາດທີສອງ ຈັກສາມສີ່ຫ້າບາດກໍພໍກິນແລ້ວເນາະ ທ່ານຜູ້ຊົມເນາະ. ບໍ່ຫຼາຍກໍໄດ້ຈັກ 5 ໂລນີ້ກໍຄຸ້ມຄ່ານ້ຳມັນແລ້ວ. ທ່ານຜູ້ຊົມເອີຍ ມາຫາປາກະ ພໍດີອອກຈາກເຮືອນກໍປະມານໂມງ 1 ໂມງຍັງເນາະ 12 ໂມງປາຍ 1 ໂມງຍັງ. ຕະກີ້ກໍວ່າຝົນຊິຕົກ ຟັງຕາມຟັງ ໂອ້ຍ ຕົກກໍຕົກວ່າ ໄປລັດເອົາປາຂຶ້ນຫ້ວຍວ່າ ມາແລ້ວພັດຝົນບໍ່ມີ ຝົນພໍດີລາຍຄີງ ແລ້ວກໍເລີຍໄດ້ຫາປາ ຫາດ້ວຍມອງ ມອງກັບແຫດ່າງໜຶ່ງ. ກໍທັງໝົດທັງມວນກໍປູປາກໍສ່ຳນີ້ລະ ຊິໄດ້ລົບເລົ້າຕ້າຂຶ້ນເມືອລະ ທ່ານຜູ້ຊົມເອີຍ. ໄດ້ພໍປີ້ງພໍແຈ່ວລະ ຊິຢູ່ລາວໆປະມານ 3 ໂລເນາະ 3-4 ໂລ. ກໍສ່ຳນັ້ນແຫຼະ ມາ 1 ໂມງແລ້ວເນາະ ເພື່ອມາ ຂໍອະນຸຍາດນຳທ່ານຜູ້ຊົມ ຂໍ ອັນນີ້ລະ ອະນຸຍາດເນາະ ຈົບຄລິບນີ້ໄວ້ພຽງສ່ຳນີ້ ໂອກາດໜ້າຈັ່ງຊິມາພາໃຫ້ທ່ານຜູ້ຊົມຮູ້ເຫັນອີກ. ໂອ້ ໃນອັນນີ້ຂອງທ່ານສາຍ ອັນນັ້ນສະໝອນເພິ່ນເນາະ. ໂອ້ ໂທ້ ອັນນີ້ກໍພໍ ທ່ານຜູ້ຊົມເອີຍ ເຮົາມາກ່ອນເພິ່ນ ເຮົາມາກ່ອນປະມານເກືອບຊົ່ວໂມງພຸ້ນແຫຼະ ເພິ່ນຢຽບມານຳຫຼັງກໍຢູ່. ບາງເທື່ອຢ້ານເພິ່ນກວ່າໄດ້ປານີ້ນະ ເພິ່ນລະສະຫຼາດ ທ່ານສາຍສະໝອນເພິ່ນນະ ສາຍສະຫຼາດແນວໃດວະ ເພິ່ນເຮັດອັນໂພມເອົາ ນ້ຳແຂງມາແລ້ວໄດ້ສ່ຳໃດແລ້ວ ເຮົາປ່ອຍລົງນ້ຳແຂງ ນ້ຳແຂງນີ້ຖືວ່າປາເຮົາມັນບໍ່ເນົ່າເນາະ. ເພິ່ນກໍມີແລ້ວປະມານ 3-4 ໂລພຸ້ນ. ຄັນໄດ້ມານຳມັນໄດ້ໂລດນາ ຫ້ວຍນີ້ຮະ. ປາຫຼາຍທ່ານຜູ້ຊົມເອີຍ. ມາພໍດີໄດ້ໂມ້. ແນວນີ້ລະ ຫ້ວຍຮ່ອງຄອງບຶງກໍນ້ຳແຫ້ງຫຼາຍແລ້ວ ມາແຕ່ເກົ່ານ້ຳມັນພຸ້ນ ຢູ່ປ່າຢູ່ດົງພຸ້ນ. ອັນນີ້ມາບາດນີ້ກໍແຫ້ງແລ້ວພຸ້ນ ທາງພີ້ກໍຄວາຍພຸ້ນ ກະບືເນາະ. ອັນວ່າປະເທດເພື່ອນບ້ານກໍກະບື ກະບື ກະບື. ເອົາ ຂໍອະນຸຍາດນຳເນາະ ຈົບຄລິບນີ້ໄວ້ພຽງສ່ຳນີ້. ໂອກາດໜ້າມື້ໃໝ່ ຊິພາທ່ານຜູ້ຊົມໄປຮູ້ໄປເຫັນອີກຫຼາຍໆບ່ອນ. ຄຳວ່າສະບາຍດີ ສະຫວັດດີ ບາຍບາຍ.